າປໍ ແມ່ນບ້ານໜຶ່ງທີ່ຂຶ້ນກັບເມືອງສັງທອງ ນະຄອນຫຼວງວຽງຈັນ, ຫ່າງຈາກຕົວເມືອງສັງທອງ 23 ກິໂລແມັດນະ, ມີເນື້ອທີ່ດິນທັງໝົດ 3001 ເຮັກຕາ. ທິດເໜືອຕິດກັບບ້ານໜອງບົວ, ທິດໃຕ້ຕິດກັບບ້ານທ່ານາສາ, ທິດຕາເວັນອອກຕິດກັບນາຊາວນາງ ແລະ ໄຮ່ໃຕ້, ທິດຕາເວັນຕົກຕິດກັບບ້ານກ້ວຍ ແລະ ຫ້ວຍຕົມ. ມີຈຳນວນຫຼັງຄາເຮືອນທັງໝົດ 106 ຫຼັງຄາເຮືອນ, 103 ຄອບຄົວ, ມີປະຊາກອນທັງໝົດ 460 ຄົນ, ຍິງ 237 ຄົນ. ອາຊີບຫຼັກໆຂອງປະຊາຊົນຊາວບ້ານແມ່ນປູກຝັງລ້ຽງສັດ. ຄືບ້ານເຮົາ ການຫຍຸ້ງຍາກກໍເລື່ອງທາງຊອຍເນາະ ລະຫວ່າງໝູ່ບ້ານຂອງພວກເຮົານີ້ ເພາະວ່າທາງຊອຍບ້ານເຮົາມັນຫຍຸ້ງຍາກ ມັນເປັນບວກເປັນຂຸມຫຼາຍ ແລ້ວກໍມີຮ່ອງຂັ້ນບ້ານຕໍ່ບ້ານ ມັນໄປຫາກັນຍາກ. ການຫຍຸ້ງຍາກ ແລ້ວວ່າມັນມີການເຈັບການເປັນ ຫຼືວ່າການລົ້ມການຕາຍເນາະ, ເດັກນ້ອຍໄປໂຮງຮ່ຳໂຮງຮຽນ ມັນໄປຫາກັນບໍ່ໄດ້ ຫຼືວ່າເດັກນ້ອຍມາໂຮງຮຽນກໍບໍ່ທັນເວລາ ມັນທາງຍາກ ທາງໂຄ້ງໄປໄກ ເພື່ອຊິມາຮອດໂຮງຮຽນກໍບໍ່ແມ່ນເລື່ອງງ່າຍເນາະ, ພໍ່ແມ່ຟ້າວໄປວຽກໄປງານ ມາສົ່ງລູກເຂົ້າໂຮງຮຽນກໍ ທາງຊອຍແຫຼະເປັນສຳຄັນທີ່ສຸດ, ທາງຊອຍຄືຕົວຢ່າງຄືທາງຟາກທ່າເບື້ອງນັ້ນເນາະ ເປັນເສັ້ນທາງທີ່ຍາກ ຂ້າມຫ້ວຍຂ້າມຮ່ອງໄປ, ເສັ້ນທາງຂ້າມໄປກໍບໍ່ມີທາງລົດທາງລາ, ເດັກນ້ອຍມີເຈັບມີເປັນ ໄປໂຮງໝໍໄປຫຍັງກໍຍາກ, ສິນຄ້າກໍບໍ່ຮອດບໍ່ເຖິງ. ບັດນີ້ລາຍໄດ້ເຂົາກໍບໍ່ພໍ ບໍ່ກຸ້ມຢູ່ກຸ້ມກິນ, ລາຍໄດ້ກໍໜ້ອຍ ເຮັດບໍ່ໄດ້ ເພາະຄັນວ່າແບກຄັນຫາມກໍບໍ່ໄດ້ຫຼາຍ. ຄັນໃຊ້ລົດໃຊ້ລາງ ລົດເພິ່ນບໍ່ຮອດ ໄປແລ້ວຮອດກໍຍາກ ບໍ່ມີທາງລົດທາງລາງ. ອັນນີ້ຢາກໃຫ້ ຖ້າວ່າມີໂຄງການໃດໜຶ່ງຫັ້ນ ແລ້ວຢາກໃຫ້ວ່າໄປສ້ອມແປງ ບໍ່ມີທຶນເຮັດຂົວຂ້າມ ບໍ່ ຄັນເປັນທາງຊອຍ ທັງສາມໝູ່ບ້ານເມືອງນັ້ນແຫຼະ ເປັນຈຸດໜັກອັນນີ້ນະ. ແລ້ວສ່ວນອື່ນກໍບໍ່ສຳຄັນປານໃດ ມີແຕ່ສ່ວນສຳຄັນລະເສັ້ນທາງນີ້ແຫຼະ. ໂຄງການຊ່ວຍເຫຼືອນະ ຈະໄດ້ທຶນຮອນຕົວນັ້ນ ເພື່ອສ້າງທາງໃຫ້ເຂົາເຈົ້າ ເພື່ອໄປມາສະດວກນະ. ຖ້າວ່າສ້າງເສັ້ນທາງຕົວນີ້ແລ້ວ ຖ້າຜົນໄດ້ຮັບຂອງເຮົາກໍຄືປະຊາຊົນໄປມາສະດວກ, ການຄ້າການຂາຍກໍຈະໄດ້ສະຫຼົດສະຫຼາງເນາະ ເພື່ອຂັບໄປ ໄລຍະຜ່ານມາໄດ້ແບກໄດ້ຂົນອອກມານອກທາງໃຫຍ່ພີ້ ມັນກໍຊິມີຄວາມຫຍຸ້ງຍາກໃຫ້ແກ່ປະຊາຊົນ. ໄຄເນາະ ຖ້າໄດ້ມີທຶນຈາກໂຄງການນະ ທີ່ວ່າເພິ່ນມາຊ່ວຍເຫຼືອ ຢາກໃຫ້ເພິ່ນມາສ້າງເສັ້ນທາງໃຫ້ຂ້າມໄປນີ້ ລະຫວ່າງບ້ານນ້ອຍຫາບ້ານໃຫຍ່. ຄັນຖ້າວ່າໄດ້ທຶນມາ ຈະຊື້ທໍ່ ແລ້ວກໍຈ້າງລົດເຂົາເຈົ້າມາເຮັດທາງຂ້າມໄປນີ້ໃຫ້ ການໄປມາຫາສູ່ກໍຈະສະດວກສະບາຍ ລະຫວ່າງການຊື້ຂາຍເນາະ ສິນຄ້າກໍຈະໄດ້ລາຄາດີ. ແຕ່ຜ່ານມາຫັ້ນຂາຍເຂົ້າເປົາໜຶ່ງສອງເປົາກໍໄດ້ແບກຂ້າມມາພີ້ ຄັນວ່າຂາຍເປັນໂຕນ ກໍແບກຈະວ່າເຄິ່ງມື້ພຸ້ນລະ ຈະຄ່ອຍໄດ້. ຖ້າມີເສັ້ນທາງໄປແລ້ວກໍສິນຄ້າກໍຈະມີລາຄາ.